ຜູ້ສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນ ໄດ້ລົງເຄື່ອນໄຫວໂຄສະນາຫາສຽງ ແລະ ສະເໜີຕົວຕໍ່ຜູ້ມີສິດເລືອກຕັ້ງຢູ່ເມືອງຫາດຊາຍຟອງ ພ້ອມທັງແນວທາງວິໄສທັດ ແລະ ຄວາມມຸ່ງໝັ້ນ ຈະເຮັດແທ້ທຳຈິງຕໍ່ກັບການສ້າງສາພັດທະນາປະເທດຊາດບ້ານເມືອງໃຫ້ມີຄວາມຈະເລີນກ້າວໜ້າ ແລະ ເພື່ອເປັນຕົວແທນໃນການແກ້ໄຂບັນຫາສິ່ງຫຍໍ້ທໍ້ຂອງສັງຄົມ. ສຳລັບການລົງເຄື່ອນໄຫວຄັ້ງນີ້ແມ່ນໄດ້ແບ່ງອອກເປັນຫ້າໜ່ວຍ, ເຊິ່ງໃນວັນທີ 14 ກຸມພາ 2026 ໜ່ວຍທີ 1 ມີທ່ານ ອາດສະພັງທອງ ສີພັນດອນ ນຳເບີ 2 ເຈົ້າຄອງນະຄອນຫຼວງວຽງຈັນ, ທ່ານນາງ ດາລານີ ພົມມະວົງສາ ນຳເບີ 7 ຮອງລັດຖະມົນຕີກະຊວງວັດທະນະທຳ ແລະ ການທ່ອງທ່ຽວ, ທ່ານ ສາລະພິດ ສູນວໍລະວົງ ນຳເບີ 12 ຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມນະຄອນຫຼວງວຽງຈັນ, ທ່ານ ທະນົງສິດ ເມືອງຈັນ ນຳເບີ 13 ຫົວໜ້າພະແນກເຕັກໂນໂລຊີ ແລະ ການສື່ສານນະຄອນຫຼວງວຽງຈັນ ແລະ ທ່ານນາງ ກັນທິນາ ປ້າອິນຫວນ ນຳເບີ 17 ຫົວໜ້າກົມຕິດຕາມກວດກາວຽກງານຍຸຕິທຳ ກຳມາທິການຍຸຕິທຳສະພາແຫ່ງຊາດ, ຮອງປະທານສະຫະພັນແມ່ຍິງສະພາແຫ່ງຊາດ ໄດ້ລົງໂຄສະນາ ແລະ ສະເໜີຕົວນຳຜູ້ມີສິດປ່ອນບັດເລືອກຕັ້ງຢູ່ກຸ່ມ 7 ສິມມະໂນ ຢູ່ທີ່ວັດບ້ານສິມມະໂນໃຕ້, ໂດຍການຕ້ອນຮັບຂອງທ່ານ ທະນົງສິນ ແສງພະວົງ ປະທານຄະນະກຳມະການປົກຄອງເມືອງຫາດຊາຍຟອງ, ມີອົງການປົກຄອງທັງສີ່ບ້ານ ແລະ ປະຊາຊົນເຂົ້າຮ່ວມ. ໜ່ວຍທີ 2 ປະກອບມີທ່ານ ທະນົງໄຊ ຄຸດໄພທູນ ຫົວໜ້າຫ້ອງການຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນນະຄອນຫຼວງວຽງຈັນ, ສະມາຊິກສະພາປະຊາຊົນນະຄອນຫຼວງວຽງຈັນເບີ 3, ທ່ານ ວີແກ້ວ ບຸບຜາວັນ ຮອງລັດຖະມົນຕີ, ຮອງຫົວໜ້າຫ້ອງວ່າການສຳນັກງານນາຍົກລັດຖະມົນຕີນຳເບີ 8, ທ່ານ ວຽງທອງ ສໍພາບມີໄຊ ຫົວໜ້າພະແນກຍຸຕິທຳນະຄອນຫຼວງວຽງຈັນເບີ 15, ທ່ານ ສົມບັດ ຈັນທະມາດ ປະທານຄະນະກຳມະການເສດຖະກິດ, ແຜນການ ແລະ ການເງິນສະພາປະຊາຊົນນະຄອນຫຼວງວຽງຈັນເບີ 18 ແລະ ທ່ານນາງ ຈຳປາທອງ ທະລົງແສງຈັນ ຮອງປະທານສະມາຄົມນັກທຸລະກິດຍິງເບີ 23 ໂດຍໄດ້ລົງເຄື່ອນໄຫວໂຄສະນາຫາສຽງນຳຜູ້ມີສິດປ່ອນບັດເລືອກຕັ້ງຢູ່ກຸ່ມ 2 ບ້ານຫ້ອມ ທີ່ວັດບ້ານສະຫວ່າງ, ໂດຍມີການຈັດຕັ້ງເຈັດບ້ານ ແລະ ປະຊາຊົນເຂົ້າຮ່ວມ. ໜ່ວຍທີ 3 ມີທ່ານ ວຽງແກ້ວ ວັນນະຈັກ ຮອງປະທານກຳມາທິການວຽກງານສະມາຊິກສະພາແຫ່ງຊາດນຳເບີ 6, ທ່ານນາງ ສົມພຽນ ວົງໄຊ ປະທານຄະນະກຳມະການຍຸຕິທຳສະພາປະຊາຊົນນະຄອນຫຼວງວຽງຈັນນຳເບີ 11, ທ່ານ ໄພທູນ ທ່ຽງລະໄມ ຫົວໜ້າກົມຄຸ້ມຄອງວິສາຫະກິດການເງິນ ກະຊວງການເງິນເບີ 16, ທ່ານ ພັນໂທ ນາດ ເທບພະວົງ ກຳມະການຄະນະພັກກອງບັນຊາການ ຫົວໜ້າຫ້ອງການພະລາທິການທະຫານນະຄອນຫຼວງວຽງຈັນນຳເບີ 21 ເຊິ່ງໄດ້ລົງເຄື່ອນໄຫວໂຄສະນາຫາສຽງນຳຜູ້ມີສິດປ່ອນບັດເລືອກຕັ້ງ ແລະ ປະຊາຊົນຢູ່ກຸ່ມ 4 ສາລາຄຳ ທີ່ສະໂມສອນວິທະຍາໄລຄູດົງຄຳຊ້າງ ເຊິ່ງມີການຈັດຕັ້ງຫົກບ້ານເຂົ້າຮ່ວມ. ໜ່ວຍທີ 4 ມີທ່ານ ໄຊນະຄອນ ອິນທະວົງ ຮອງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມເບີ 4, ມີທ່ານ ຄະນະເສນ ສີຫາລາດ ຫົວໜ້າຫ້ອງວ່າການສະພາປະຊາຊົນນະຄອນຫຼວງວຽງຈັນເບີ 10, ທ່ານ ສອນໄຊ ສີສົມພັນ ຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວນະຄອນຫຼວງວຽງຈັນເບີ 14, ທ່ານນາງ ບົວລະພັນ ທີລະສັກ ຮອງປະທານຄະນະກວດກາພັກ ອົງການກວດກາລັດນະຄອນຫຼວງວຽງຈັນເບີ 22 ແລະ ທ່ານ ປະສາດໄຊ ພິລາພັນເດຊາ ສະມາຊິກສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 4 ເບີ 25 ເຊິ່ງໄດ້ລົງພົບປະຜູ້ມີສິດປ່ອນບັດເລືອກຕັ້ງຢູ່ກຸ່ມ 4 ສາລາຄຳ ທີ່ວັດບ້ານນາໄຮ ໂດຍມີການຈັດຕັ້ງສາມບ້ານ ແລະ ສອງອົງການຂອງລັດເຂົ້າຮ່ວມ. ສ່ວນໜ່ວຍທີ 5 ປະກອບມີທ່ານນາງ ວິໄຊ ສະລິດທິລາດ ຮອງປະທານກຳມາທິການແຜນການ, ການເງິນ ແລະ ການກວດສອບສະພາແຫ່ງຊາດເບີ 5, ທ່ານ ຕຸລາວັນ ໜໍ່ເມືອງເສດ ຫົວໜ້າກົມຈັດຕັ້ງກະຊວງສຶກສາທິການ ແລະ ກິລາເບີ 9, ທ່ານນາງ ຄຳແຫວນ ສິງບັນດິດ ຮອງປະທານຄະນະກຳມະການວັດທະນະທຳສັງຄົມ ແລະ ບັນດາເຜົ່າສະພາປະຊາຊົນນະຄອນຫຼວງວຽງຈັນເບີ 19, ທ່ານ ສົມສະຫວາດ ກົມໄຊຊະນະ ຮອງປະທານສານປະຊາຊົນນະຄອນຫຼວງວຽງຈັນເບີ 20 ແລະ ທ່ານ ບຸນທ່ຽງ ລັດຕະນະວົງ ປະທານສະມາຄົມທຸລະກິດກະສິກຳເບີ 25 ໄດ້ລົງສືບຕໍ່ພົບປະໂຄສະນາ ແລະ ສະເໜີຕົວນຳຜູ້ມີສິດປ່ອນບັດເລືອກຕັ້ງຢູ່ກຸ່ມ 6 ທ່າພະ ທີ່ວັດບ້ານຖິ່ນແທ່ນ ເຊິ່ງມີການຈັດຕັ້ງສີ່ບ້ານເຂົ້າຮ່ວມ. ສ່ວນໃນວັນທີ 15 ກຸມພາ 2026 ຜູ້ລົງສະໝັກທັງຫ້າໜ່ວຍເລືອກຕັ້ງກໍໄດ້ຮ່ວມກັນສືບຕໍ່ລົງພົບປະກັບຜູ້ມີສິດເລືອກຕັ້ງ ກໍຄືປະຊາຊົນຢູ່ເມືອງຫາດຊາຍຟອງ, ເຊິ່ງໜ່ວຍທີ 1 ແມ່ນພົບປະກັບຜູ້ມີສິດເລືອກຕັ້ງສີ່ບ້ານ ທີ່ວັດບ້ານດອນດູ່ ກຸ່ມ 1 ບໍ່ໂອ, ໂດຍການຕ້ອນຮັບຂອງທ່ານ ທະນົງສິນ ແສງພະວົງ ປະທານຄະນະກຳມະການປົກຄອງເມືອງຫາດຊາຍຟອງ. ໜ່ວຍທີ 2 ແມ່ນໄດ້ລົງພົບປະກັບຜູ້ມີສິດເລືອກຕັ້ງສາມບ້ານ ກຸ່ມ 1 ບໍ່ໂອ ຢູ່ທີ່ວັດບ້ານຫາດດອກແກ້ວ. ໜ່ວຍທີ 3 ແມ່ນພົບປະກັບສີ່ບ້ານ ກຸ່ມສອງ ບ້ານຫ້ອມ ທີ່ວັດບ້ານຫົວຫ້າ, ໜ່ວຍທີສີ່ ແມ່ນພົບປະກັບຫ້າບ້ານ ກຸ່ມສາມ ສີຖານໃຕ້ ທີ່ວັດບ້ານໂຄກຊາຍ ແລະ ໜ່ວຍທີຫ້າ ແມ່ນໄດ້ຮ່ວມພົບປະກັບຫົກບ້ານ ກຸ່ມຫ້າ ທ່າເດື່ອ ຢູ່ທີ່ວັດບ້ານຊຽງຄວນ ເພື່ອເຮັດໃຫ້ການເລືອກຕັ້ງທີ່ຈະມີຂຶ້ນໃນວັນທີ 22 ກຸມພາ 2026 ນີ້ ໄດ້ຮັບຜົນສຳເລັດຕາມຄາດໝາຍ.